ສະບາຍດີພໍ່ແມ່ພີ່ນ້ອງ, ຕອນນີ້ບ່າວສົມຈິດກຳລັງກິນເຝີພີ່ນ້ອງ, ແຊບ ແຊບພີ່ນ້ອງ, ແຊບບໍ່ໃຫ້ເວົ້າເນາະ. ຕອນນີ້ກຳລັງປຸງຊ້ຳ, ກຳລັງປຸງຢູ່, ບໍ່ທັນແຊບເທື່ອ. ແຕ່ວ່າແຊບແລ້ວເນາະ. ໂອ້ໂຫ ໃຜມັກເຄັມເນາະ ມັກນົວ ກໍປຸງຕາມໃຈພີ່ນ້ອງ. ບ່າວສົມຈິດກໍປຸງຕາມໃຈ. ບ່າວສົມຈິດກໍມັກນົວເດິກເດ້. ມັນກໍແຊບຢູ່ເດ້ພີ່ນ້ອງ. ເອົ້າ ແຊບໄປແລ້ວ ບໍ່ທັນໄດ້ກິນຊ້ຳ ມັນແຊບແລ້ວ. ຕອນນີ້ກໍເອົາຜັກໃສ່ພີ່ນ້ອງ, ເອົາຜັກໃສ່. ມັກກິນຜັກກໍໄດ້ ມັກກິນແບບນີ້ເນາະ, ກິນບໍ່ຄືໝູ່ ບ່າວສົມຈິດກໍໄດ້. ກຳລັງເອົາຜັກໃສ່ແລ້ວພີ່ນ້ອງເອີຍ. ຜູ້ໃດກິນແບບນີ້ແດ່ ມີຢູ່ບໍ່? ນີ້ ກິນເຂົ້າໄປພີ່ນ້ອງ, ຮູ້ສຶກວ່າ ໂອ້ໂຫ ກັດບັກເຜັດເຂົ້າໄປ ບັກພິກເຂົ້າໄປ ເຂົ້າໜຽວຕ້ວຍໆເຂົ້າໄປ. ໂອ້ໂຫ ບໍ່ໃຫ້ເວົ້າຄວາມແຊບພີ່ນ້ອງເອີຍ, ຫິວເຂົ້າແດ່. ຖ້ວຍໜຶ່ງກໍບໍ່ແພງດອກພີ່ນ້ອງ, 40,000 ກີບ ລາຄາກໍໄດ້. ເຝີບ້ານເຮົາ ຊິແພງກໍບໍ່ແພງ ຊິຖືກກໍບໍ່ຖືກ ທຳມະດາພີ່ນ້ອງ. ຖ້າມີເງິນພີ່ນ້ອງ, ຖ້າບໍ່ມີເງິນນີ້ຄືວ່າແພງຢູ່ເດ້ເນາະ. ກິນບັກພິກເຂົ້າໄປ ກັດບັກເຜັດເຂົ້າໄປພີ່ນ້ອງ, ນີ້ແຫຼະຄວາມສຸກຂອງຄົນເຮົາເນາະ. ດົນໆກໍໄດ້ກິນເທື່ອໜຶ່ງ ເຝີກໍໄດ້, ບໍ່ໄດ້ກິນທຸກມື້ດອກພີ່ນ້ອງເອີຍເນາະ, ກິນຕາມມີຫັ້ນລະ. ຊ່ວງນີ້ຫາເງິນຫາຄຳກໍຍາກແດ່, ປະຢັດກິນ ປະຢັດໃຊ້ ປະຢັດຈ່າຍ ເພິ່ນວ່າ. ຫາເງິນຊ້ຳຊິໄດ້ກີບໜຶ່ງກໍບໍ່ແມ່ນທຳມະດາພີ່ນ້ອງເນາະ. ຖ້າບໍ່ມີອາຊີບແທ້ນີ້ ໂອ້ ລຳບາກເລີຍພີ່ນ້ອງ. ບ່າວສົມຈິດກໍມາກິນເຂົ້າປຽກ ຫຼືວ່າເຝີຊີ້ລະ ບາງຄັ້ງກໍໄດ້. ຮູ້ສຶກວ່າມັນກໍແຊບເດ້ພີ່ນ້ອງ, ແຊບ ແຊບ ບໍ່ຈັກເຫື່ອແຕກເຫື່ອແຕນ. ໂອ້ໂຫ ອາກາດກໍຮ້ອນພີ່ນ້ອງເອີຍ, ກິນບໍ່ຈັກເຫື່ອຫຼາຍ ເຫື່ອຫຼາຍແທ້ຫຼາຍວ່າ. ກິນໄປກິນໄປວ່າ ອຸ້ຍ ແຊບພີ່ນ້ອງ ແຊບບໍ່ໃຫ້ເວົ້າພຸ້ນນະ. ເປັນຫຍັງຄືບໍ່ໃຫ້ເວົ້າ? ເພາະວ່າມັນແຊບ ເພິ່ນວ່າເນາະ. ແຊບບໍ່ໃຫ້ເວົ້ານີ້ ໂອ້ໂຫ ເຝີກໍເປັນຕາແຊບໄປໄດ້ເນາະ, ນ້ຳເຂັ້ມຂຸ້ນດີເນາະ. ໃນການກິນຂອງບ່າວສົມຈິດກໍບໍ່ທຳມະດາເດ້, ກິນບໍ່ຄືໝູ່ ເພິ່ນວ່າ, ຕ່າງໝູ່ໜ້ອຍໜຶ່ງກໍບໍ່ເປັນຫຍັງເນາະ. ຂອງແຊບຂຶ້ນກັບຜູ້ຮັກ ຂອງມັກຂຶ້ນກັບຜູ້ຕ້ອງການ ເພິ່ນວ່າ ແມ່ນບໍ່ພີ່ນ້ອງ? ບໍ່ຈັກເຫື່ອແຕກເຫື່ອແຕນ ບໍ່ສົນ ເພິ່ນວ່າ ກິນຢ່າງດຽວ. ຄວາມແຊບບໍ່ໃຫ້ເວົ້າພີ່ນ້ອງ, ຄືວ່າຫັ້ນລະເນາະ ບໍ່ໃຫ້ເວົ້າ ເພາະມັນແຊບ. ຫິວເຂົ້າແດ່ປານນັ້ນພີ່ນ້ອງເອີຍ. ທຸກຄົນໄດ້ກິນເຂົ້າແລ້ວບໍ່ຕອນນີ້ເນາະ? ອັນນີ້ອາຫານທາງລາວເດີພີ່ນ້ອງເດີ, ເຝີທາງລາວ. ທາງໄທເອີ້ນຫຍັງ ກ໋ວຍຕຽວບໍ່ເນາະ ກໍບໍ່ຮູ້ເນາະ. ແຕ່ວ່າອັນນີ້ຄືເຝີ ເຝີພາສາລາວຄັບ. ອາຫານແບບອີສານບ້ານໆຂອງຊາວລາວເຮົາເນາະ. ໄປປະເທດລາວຕ້ອງໄດ້ກິນເຝີ, ຖ້າບໍ່ໄດ້ກິນເຝີນີ້ແມ່ນບໍ່ຮອດປະເທດລາວເລີຍ ເພິ່ນວ່າເນາະ. ເພາະວ່າມັນເປີດ ກໍບໍ່ແມ່ນວ່າເປີດງ່າຍໆເດ້ເນາະ, ຕ້ອງມີງົບມີທຶນ ເປີດ.